ລືມແລ້ວເນາະ. ໃຊ້ເຊືອກຟາງຕິ? ໂດຍ ບໍ່ມີປໍ. ອໍ ເຊືອກຟາງນີ້ມັນຢາກອັນວ່າເຈັບມືບໍ່? ເຈັບ. ເພາະວ່າມັນອັນວ່າແບບເຮົາດຶງນະ ບໍ່ເຄີຍສານຈັກເທື່ອ ບໍ່ເຄີຍອັນວ່າໄພຈັກເທື່ອ ແຕ່ວ່າຫຍ້າມັນສັ້ນເນາະ. ຫຍ້າມັນສັ້ນໂພດ. ຢູ່ຮົ່ມໝາກຂາມມື້ນີ້ພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນກໍຄືຊິຈຳກັນໄດ້ດີ ຮົ່ມໝາກຂາມນີ້ເນາະ ເພາະວ່າເປັນຮົ່ມໝາກຂາມຢູ່ນີ້ແຫຼະ ຖຽງໄຮ່ຖຽງນາເນາະ ທາງນ້ອງນ້ອຍເພິ່ນ ພີ່ນ້ອງເອີຍເນາະ. ລົມເຢັນວອຍໆ ພີ່ນ້ອງເອີຍ ມື້ນີ້ເນາະ ອາກາດເລີ່ມຮ້ອນແລ້ວນະ ລົມຢູ່ ແຕ່ວ່າມີແບບວ່າອາຍຮ້ອນ ເພາະວ່າມັນແດດເນາະ. ເດີນທາງມາມື້ວານ ເຮົາເພິ່ນກໍໄດ້ຊື້ສີຊື້ຫຍັງໃຫ້ຊ່າງ ແລ້ວກະຍິງຍາວເລີຍເນາະ ບໍ່ໄດ້ແວະໃສເລີຍ. ວານນີ້ໄປຫາທາງອ້າຍເຈືອງ ອ້າຍເຈືອງກໍບໍ່ຢູ່ເນາະ. ເອົາ ຫຼັງຈາກທີ່ວ່າບ່າວບຸນເອົາສີໃຫ້ເພິ່ນ ກະບອກເພິ່ນຈັບເຈືອຢູ່ນະ ພີ່ນ້ອງເອີຍເນາະ. ເຮືອນນ້ອງບຸດສະບາ ຖືວ່າ ບອກວ່າສີຂາວທາຂອບວົງກົບເດີເນາະ ສີໂຕນີ້ນະ ທາບານປະຕູເນາະ ທາອັນນ່າ ໃຫ້ມັນແຫ້ງນີ້ແຫຼະ ເຈົ້າຂຶ້ນໄປທາລູກຕິ່ງເນາະ. ບ່າວບຸນອັນວ່າຊິປິດຄລິບໄປລະ ບອກເພິ່ນຫຼັງໄມເນາະ. ເພາະວ່າລະຫວ່າງລໍໂຕນີ້ແຫ້ງປີ້ນຫັ້ນນະ ພີ່ນ້ອງເນາະ ເອົາສີໂຕນັ້ນຂຶ້ນໄປທາລູກຕິ່ງກ່ອນ. ສົງໄສເພິ່ນເຂົ້າໃຈອີ່ຫຍັງຜິດຈັກຢ່າງ ໄປເອົາສີຂາວໄປທາລູກຕິ່ງ. ເອີຍເນາະ ບ່າວບຸນເຫັນໃນຄລິບບ່າວຈັນກໍອີ່ຫຍັງນີ້ວະ ເພິ່ນເຂົ້າໃຈແບບໃດບຸເນາະ. ບ່າວບຸນກໍໄດ້ໂອນເງິນໃຫ້ທາງບ່າວຈັນໄປຊື້ສີອີກເນາະ ສີໂຕທີ່ວ່າມັນເຂັ້ມໆຫັ້ນແຫຼະ ພໍມັນມາທັບເນາະ. ຖ້າວ່າຊິທາສີຂາວມັນກະເປັນຈັ່ງໃດເດ້ພີ່ນ້ອງເນາະ. ຕ້ອງທາເອົາໂຕສີເຂັ້ມໆມາທາທັບຈັກໜ່ອຍເນາະ. ເອົາ ພີ່ນ້ອງເອີຍ ກ່ອນອື່ນກະສະບາຍດີເດີເນາະ. ເອົາ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ເອົາ ກະມາຢ້ຽມຢາມຖາມຂ່າວຄືເກົ່າຄືເດີມເນາະ. ເປັນຈັ່ງໃດ ຫ້ອງນ້ຳຫ້ອງໃນ ພີ່ນ້ອງເອີຍ ທັງຂອງນ້ອງນ້ອຍເພິ່ນນີ້ ຄືຍັງບໍ່ເຫັນເຄື່ອນໄຫວໄປໃສຢູ່ເນາະ. ເຫັນແຕ່ກ້ອນອິດກ້ອນບລັອກຕັ້ງຄໍລໍຢູ່ ມື້ໃດຈະໄດ້ລົງມືເຮັດ ພີ່ນ້ອງເອີຍເນາະ. ຊ່າງໃສ່ເຮັດອັນນີ້ນະ ຊ່າງຍາວບໍ່? ເຫັນແຕ່ວ່າເຫັນຖາມໃຜເກາະ ຄືວ່າ 10,000 ບາດນີ້ເປັນຄົນໃໝ່ບໍ່ມາເນາະ. ເອົາ ມື້ນີ້ບ່າວບຸນກໍຍັງບໍ່ລົງຄລິບເລີຍ ພີ່ນ້ອງເອີຍເນາະ. ນອນຕື່ນສວຍເນາະ ມາກໍແວະອັນວ່າຫຼິ້ນງານບ້ານບ່າວລາຍໜ້ອຍໜຶ່ງເນາະ ງານບຸນກອງເຂົ້າເນາະ. ກະກັບເດິກເຕີບ ພີ່ນ້ອງເອີຍ ພໍດີຍິງຍາວມາກໍແວະເຂົ້າຫຼິ້ນຫັ້ນເດີເນາະ. ແລ້ວກະເຮືອນນ້ອງອອຍເນາະ ພໍດີວ່າທາງເອື້ອຍບ່າວບຸນເນາະ ໄດ້ຝາກເງິນມາແລ້ວ ຝາກມາໃຫ້ຊື້ສັງກະສີກັບຜ້າກະຈາດເນາະ ແຕ່ວ່າບ່າວບຸນຍັງບໍ່ໄດ້ໄປແຈ້ງລາວ ພີ່ນ້ອງເນາະ. ມາກ່ອນ ມື້ວານນີ້ກໍໄດ້ໄປຫາໃຜກໍບໍ່ຢູ່ ກໍເລີຍຟ້າວລົງມາເລີຍເນາະ. ມື້ວານນີ້ກໍໄດ້ ມີແຕ່ວ່າຂຶ້ນໄປ ຮອບນີ້ພຸ້ນແຫຼະ ດຽວຈັ່ງຊື້ສັງກະສີກັບຜ້າກະຈາດໄປໃຫ້ລາວເນາະ ພໍໄດ້ມຸງດີກວ່າເກົ່າ ເພາະວ່າໂຕເກົ່ານະມັນເປັນສັງກະສີເກົ່າເນາະ. ເພາະວ່າອີກຢ່າງລາວທັນໄດ້ຍໍຂຶ້ນ ພີ່ນ້ອງເອີຍ ມັນຍັງບໍ່ຮູ້ວ່າໃຊ້ຈຳນວນຈັກແຜ່ນ ໃຊ້ຈຳນວນຈັກແຜ່ນ ແລ້ວກະໃຊ້ສັງກະສີສັ້ນຍາວສ່ຳໃດເນາະ. ມີແຕ່ວ່າເຮົາໄປເບິ່ງກ່ອນ ໄປເບິ່ງວ່າໃຊ້ສັງກະສີສັ້ນຍາວສ່ຳໃດ ແລ້ວຜ້າກະຈາດຈັກແຜ່ນເນາະ ຈັ່ງຊື້ໄປໃຫ້ລາວ. ມື້ວານນີ້ລາວຍັງບໍ່ໄດ້ຕັ້ງ ຄືວ່າຊິຕັ້ງມື້ນີ້ເນາະ ຊິຍໍມື້ນີ້ແຫຼະ ພີ່ນ້ອງເອີຍ. ໄປຊະ ພີ່ນ້ອງເອີຍ ຈັ່ງໃດກະໄປຢ້ຽມໄປຢາມເບິ່ງກ່ອນເນາະ ເປັນຈັ່ງໃດທາງນັ້ນ ເຮັດອີ່ຫຍັງຢູ່ເຫງົາມ່ວງພຸ້ນ. ໄພຫຍ້າຈັກເນາະ ແມ່ນບໍ່? ຊິແມ່ນໄພຫຍ້າ ເບິ່ງລັກສະນະນີ້ເນາະ. ເຈັບຕາພີ່ນ້ອງເອີຍ ນ້ຳຕາຍ້ອຍແຊະໆຢູ່ເນາະ. ເປັນຄັດໆ ເປັນຄືເປັນປີຕອນນ້ຳຈະ ເອົາ ດຽວໄປເບິ່ງກ່ອນພີ່ນ້ອງເອີຍ ໂອ້ຍເນາະ. ມາບັດນີ້ຜັກບົ່ວຜັກຫອມໃກ້ຊິໃສ່ຕົ້ມໄກ່ໄດ້ແລ້ວບໍ່ເນາະ? ໂດຍ ໂອ້ ຜັກບົ້ງ ຜັກບົວ ໝາກຖົ່ວເນາະ. ຄືຊິໄດ້ໃສ່ຕົ້ມໄກ່ລະ ເບິ່ງລັກສະນະນີ້ພີ່ນ້ອງເອີຍ. ໂອ້ ໄກ່ກາແລ້ວກໍແຜ່ພື້ນຂະໜາດເນາະ ພໍດີຕົ້ມ. ໂອ້ຍ ຫ້ອງນ້ຳຫ້ອງໃນຍັງບໍ່ທັນໄດ້ເຮັດບໍ່? ໂອ້ຍເນາະ ເປັນຈັ່ງໃດ? ດຽວຍ່າງມາທາງນີ້ກ່ອນພີ່ນ້ອງເອີຍ ເບິ່ງຫ້ອງນ້ຳຫ້ອງໃນລາວກ່ອນເນາະ. ໂອ້ ອຸປະກອນນີ້ມາຄົບໝົດແລ້ວນີ້ເນາະ ຂາດແຕ່ຄົນເຮັດນີ້. ໂອ້ ເຫຼັກຫຼາເນາະ. ໂອ້ ມາຄົບຮຽບຮ້ອຍໝົດແລ້ວ. ອັນນີ້ແຮ່ຊາຍບໍ່? ຄືຊິແມ່ນເນາະ. ໂອ້ ເອົາໆ ພີ່ນ້ອງເອີຍ ອັນນັ້ນຖ່ານເດ້ນີ້ເນາະ. ໂອ້ ທາງນັ້ນເຮັດຫຍັງນັ້ນນະ? ອັນຍ້ອນຍົກເລີຍ ນັ່ງເຝົ້າອັນນ່າມົດແດງບໍ່? ໂອ້ ມາເບິ່ງກ່ອນນີ້ກ່ອນຊັ້ນພີ່ນ້ອງເອີຍເນາະ. ນັ່ງເຝົ້າຕົ້ນໝາກມ່ວງຕົວະນີ້ ໝາກມ່ວງກຳລັງອອກດອກແລ້ວເນາະ. ໂທ້ ບໍ່ໄດ້ໄປໃສ ເຝົ້າແຕ່ໝາກມ່ວງນະພີ່ນ້ອງເອີຍ. ໂອ້ ໄພຫຍ້າວ່າຕິ? ໂທ້ ພີ່ນ້ອງເອີຍ ໄພຫຍ້າກໍເປັນຕົວະນີ້. ເອົາ ສຳບາຍດີ ສຳບາຍດີເນາະ. ໂອ້ ໄພຫຍ້າກໍເປັນພີ່ນ້ອງເອີຍເນາະ ບໍ່ທຳມະດາເດ້ນີ້. ເນາະ ຄືຊ່າງໄພເປັນແທ້. ຮຽນເດ້ ບໍ່? ນີ້ກັ້ນໄວ້ນີ້ເນາະ. ເບິ່ງ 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 ນີ້ພີ່ນ້ອງເອີຍ ອັນນີ້ຄືເພິ່ນກຳລັງໄພຫຍ້າເນາະ. ໄດ້ຈັກໄພລະມື້ນີ້? ຫາກະໄພ ຫາກະໄພ. ອັນນີ້ໄມ້ ໄພຫຍ້າ ໄພຫຍ້າພີ່ນ້ອງເອີຍເນາະ. ລືມແລ້ວ ບ່າວບຸນຢ້ານບໍ່ເປັນແລ້ວ. ເຮົາເຮັດແນວໃດ? ນີ້ ເອົາ ອັນນີ້ຄືງ່າຍ. ເອົ້າ ແມ່ນບໍ່ວະ? ລືມແລ້ວເນາະ. ໃສ່ເຊືອກຟາງຕິ? ໂດຍ ງູມີປໍ. ອໍ ເຊືອກຟາງນີ້ມັນຢາກອັນວ່າເຈັບມືບໍ່? ເຈັບ ເພາະວ່າມັນອັນວ່າແບບເຮົາດຶງນີ້ນະ ບໍ່ເຄີຍສານຈັກເທື່ອ ບໍ່ເຄີຍອັນວ່າໄພຈັກເທື່ອ ແຕ່ວ່າຫຍ້າມັນສັ້ນເນາະ. ຫຍ້າມັນສັ້ນໂພດ ຫຍ້າບໍ່ງາມ ບໍ່ຍາວເນາະ. ໄຫ ບໍ່ໄດ້ ໂຕນີ້ຕ້ອງຕໍ່ກ່ອນ ໂຕນີ້ເນາະ. ເອົາປໍກໍໄດ້ ເອົາຕອກກໍໄດ້ເນາະ. ອັນນີ້ບໍ່ມີ ແລ້ວກໍເອົາເຊືອກຟາງ. ຫາກະສານ ໄອ້ຫາກະໄພເນາະ. ໂດຍ ທີ່ວ່ານັ່ງເຝົ້າໝາກມ່ວງ ໝາກມ່ວງມັນກຳລັງຊິອອກໝາກ ຢ້ານຄົນມາລັກ ພີ່ນ້ອງເອີຍ. ໝາກໂມໝາກແຕງກໍຍັງບໍ່ເຫັນມັນພົ້ນປາກຂຸມຢູ່ເນາະ. ໂດຍ ຊິໄດ້ກິນງ່າຍຢູ່ບໍ່ບຸນີ້? ບໍ່ໄດ້ກິນງ່າຍດອກ. ໄພໄດ້ຈັກມື້ແລ້ວນີ້? ຫາກະໄພ ຫາກະໄດ້ມື້ນີ້ ຫາກະເຮັດໄມ້ນີ້ແລ້ວ. ໂດຍ ໂອ້ ຄິດວ່າໄພໄດ້ຫຼາຍມື້ແລ້ວຊິເນາະ. ຫາກະເລີ່ມມື້ນີ້ເລີຍ. ໂດຍ ນີ້ພີ່ນ້ອງເອີຍ ການແມັດປາຍເນາະ ວາໜຶ່ງພໍດີເລີຍ ໄພຫຍ້າເພິ່ນ. ອັນນີ້ຄືຍາວ. ຫຶ ມັນຍາວໃດ ມັນຢາກສານຍາກເນາະ ມັນບໍ່ຄືອັນນ່າ ເອົານັ້ນນະ. ມັນຊິຊ້າເລີຍ ເອົານີ້ ເອົາເຊືອກຟາງເນາະ. ມັນແຕກເດ້. ຕ້ອງມ້ວນໃນນີ້ ຊັ້ນມັນ ເວລາເຮົາດຶງມັນຢາກນັ້ນເນາະ. ຄຳວ່າເອົາຕອກກໍໄດ້ຄືກັນເດ້ ຕອກ ຕອກ ຫຼືວ່າປໍນີ້ ເອົາປັບ ປັບ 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 ປັບເອົາໄດ້ເນາະ ຄາວດຽວ ຄຳວ່າຄົນເຮັດໄວນີ້ ເດ້ ບໍ່ໄດ້ບາດນີ້ ແຮງເຍາະ ມັນສັ້ນເນາະ ໂອ້ ຫຍ້າບໍ່ງາມ ຫຍ້າຄາເນາະ ອັນນີ້ເພິ່ນເອີ້ນຫຍ້າຄາ ພີ່ນ້ອງ ຢູ່ບ້ານ ພາສາໄທເອີ້ນຫຍ້າຫຍັງກໍລືມແລ້ວເນາະ ລືມແລ້ວ ລືມແລ້ວ ມີແຕ່ຫຍ້ານີ້ທີ່ວ່າມັນທົນທານແດ່ ເວລາເຮົາໄພໃສ່ຖຽງເນາະ ເພາະວ່າຝົນບໍ່ຮົ່ວ ມັນຊິໄດ້ຢູ່ປະມານປີ ປີໜ້ອຍໆ ຖ້າວ່າມັນກໍຂຶ້ນຢູ່ກັບຄວາມເຮົາເຮັດອັນວ່າໃຫ້ມັນໜາເນາະ ຖ້າວ່າບາງໆ ປະຢັດຫຍ້າແລ້ວຢາກໄດ້ໄພຫຼາຍກໍບໍ່ໄດ້ ມັນຮົ່ວ ເວລາມຸງ ແຕ່ວ່າເຢັນ ພີ່ນ້ອງເອີຍ ໄພຫຍ້າ ເຮົາມຸງຖຽງນີ້ ສັງກະສີນີ້ຮ້ອນ ແຕ່ວ່າຝົນບໍ່ຮົ່ວເນາະ ໄດ້ຢ່າງເສຍຢ່າງ ອັນເດີ ຂາດຫຼືຫຼຸດ ຫຼຸດ ໄດ້ຢ່າງເສຍຢ່າງໂຕນີ້ນະ ແຕ່ວ່າໂຕນີ້ນີ້ ນອນເວັນນີ້ ໂອ້ ຄັກ ເຢັນ ມັນເຢັນເດ້ ໜ້າຮ້ອນນີ້ ສັງກະສີນີ້ເຮົາບໍ່ຢາກນອນ ພີ່ນ້ອງເອີຍ ມັນຮ້ອນສັງກະສີ ເປັນໄດ໋ຫ້ອງນ້ຳຫ້ອງໃນ ຖ້າຫຍັງ ຖ້າຊ່າງບໍ່? ໂດຍ ຖ້າຊ່າງ ມີແຕ່ຊ່າງຜູ້ດຽວນະ? ມີຫຼາຍຄົນຢູ່ ແຕ່ເຈົ້າຢາກໄດ້ເປັນໝື່ນ ຢາກໄດ້ແພງ ເພິ່ນຢາກໄດ້ເທົ່າໃດນະ? ໝື່ນ ໝື່ນໜຶ່ງ ໂດຍ ໂອ້ ໝື່ນໜຶ່ງນີ້ກະປະມານ 6 ລ້ານເນາະ 6 ລ້ານພຸ້ນເດ້ ໝື່ນໜຶ່ງ ດຽວນີ້ ແຕ່ວ່າເຈົ້າ ອັນພໍ່ຍາວ ຊ່າງຍາວນະ ລາວເອົາເທົ່າໃດ? ເປັນເງິນບາດກະປະມານ 5,500 5,500 ແຕ່ເປັນເງິນກີບກະ 3 ລ້ານ 3 ລ້ານປາຍ ໂອ້ ຖືວ່າລາວເອົາຖືກຢູ່ເດ້ເນາະ ເພາະວ່າເຮັດຢູ່ເຊໂປນນີ້ກະ 4 ລ້ານເນາະ ຕາມຈ້າງອັນຊ່າງມີແຕ່ 4 ລ້ານ ແຕ່ວ່ານີ້ລາວກໍເອົາຖືກຢູ່ 3 ລ້ານປາຍເນາະ ແຕ່ວ່າອັນໝື່ນໜຶ່ງນີ້ກໍຖືວ່າ ແພງເຕີບ ແພງຢູ່ໂຕນີ້ ເພາະວ່າມັນຫ້ອງນ້ຳມັນກໍບໍ່ໄດ້ມີຫຍັງມາກມາຍເດ້ ອີກຢ່າງຂຸມຫຍັງເຮົາກໍຂຸດເອງ ສ່ວນຫຼາຍນີ້ ຄຳວ່າຄືເຮົາຈ້າງ ແບບວ່າຈ້າງຂາດແລ້ວ ພວກຂຸມພວກຫຍັງເພິ່ນຂຸດເລີຍໄດ໋ ຫ້ອງນ້ຳນີ້ກໍໄດ້ ເຮົາບໍ່ໄດ້ຂຸດເອງເດ້ ແຕ່ນີ້ເຮົາວ່າງໆເນາະ ເຮົາມີຫຍັງເຮົາກໍຂຸດເອງ ເອົາລົງເອງອີກ ກໍຖືວ່າແພງ ຖ້າວ່າໝື່ນໜຶ່ງ ຖ້າວ່າອັນເຮົາຈ້າງຂາດ ແບບວ່າຍັງບໍ່ໄດ້ເຮັດຫຍັງຈັກຢ່າງເລີຍນະ ໂອເຄຢູ່ເນາະ ໂດຍ ອັນນີ້ອີກຢ່າງກໍເອົາລົງໝົດເລີຍ ທໍ່ເທີຂຸມກໍຂຸດຮຽບຮ້ອຍ ພີ່ນ້ອງເອີຍເນາະ ແພງຢູ່ ເອົາ ໄປເຮັດໄດ້ຕໍ່ບັດນີ້ ເມື່ອຍແລ້ວເນາະ ໄພນີ້ຊົ່ວໂມງໜຶ່ງຊິແລ້ວບໍ່ບຸນີ້ ບໍ່ແລ້ວບໍ່? ແລ້ວ ມັນຢາກຊ້າແດ່ ເອົາເຊືອກຟາງ ຢາກບາງໆເນາະ ເອົາໜາ ເອົາໜາແລ້ວກໍດຶງບໍ່ເຂົ້າເດ້ ໂອ້ ພາລາວຄັກກະດີ ຊົງຊິເຂົ້າຊ້ຳ ເອົ້າ ເຂົ້າດີເນາະ ນັ່ງພາຍຫຍ້າຢູ່ຮົ່ມໝາກມ່ວງ ພີ່ນ້ອງເອີຍເນາະ ມັນເຢັນເດ້ຢູ່ນີ້ ພໍດີເຢັນໆເນາະ ຕາເວັນກຳລັງບ່າຍບ່ຽງ ພີ່ນ້ອງເອີຍ ມົດແດງນີ້ບໍ່ມີຢູ່ນີ້ເນາະ ໝາກມ່ວງ ໝາກມ່ວງຊໍ ຫຼື ໝາກມ່ວງໃຫຍ່? ໝາກຊໍກັບໝາກຂິວ ເອົ້າ ມັນມີສາມຕົ້ນນີ້ຄົນລະພັນບໍ່? ໂດຍ ເອີ ມັນກະເກີດແບບໃດນີ້ນະ? ປູກສັບກັນ ປູກສັບກັນ ນີ້ມັນກອດກັນແບບນີ້ເລີຍນີ້ ສາມຕົ້ນເລີຍນີ້ ສາມ ໂຕນີ້ໝາກມ່ວງກະຊໍ ໂຕນີ້ເນາະ ໂດຍ ໂຕນີ້ໝາກມ່ວງຂິວ ແຕ່ວ່າໝາກມ່ວງກະຊໍນີ້ປີນີ້ບໍ່ເປັນປານໃດ ປີໜ້າມັນຊິລົກ ມັນ ມັນເປັນ ມີກະດົກ ເປັນບາງຕົ້ນປີນີ້ນະ ບາງຕົ້ນກໍເປັນ ໂດຍ ບາງຕົ້ນກໍບໍ່ເປັນເລີຍ. ທຳອິດເຮົາວ່າມັນຊິບໍ່ເປັນພໍດີເດ້. ເພາະວ່າມັນຊິເປັນປີເວັ້ນປີທີ່ວ່າມັນລົກອະ ປີນີ້ນະບໍ່ລົກ ປີໜ້າເນາະ ລົກ ປີນີ້ໝາກມ່ວງບໍ່ຫຼາຍ ປີນີ້ນະ ເປັນສ່ວນຫຼາຍມີແຕ່ເປັນໝາກມ່ວງອັນເຮົາປູກ ອັນນັ້ນ ອັນຫຍັງ ພວກນ້ຳດອກໄມ້ຫຍັງເປັນຢູ່. ໂດຍ. ໝາກມ່ວງອັນພວກກະຊອນີ້ບໍ່ຄ່ອຍເປັນປານໃດ ໝາກມ່ວງຢັດໂບກ ພີ່ນ້ອງເອີຍ ຢັດໂບກໝາກມ່ວງເດ້. ເອົາເຂົ້າ ຮະ? ເອົາເຂົ້າວ່າຢັດໂບກ. ຖ້າໃຜບໍ່ໄດ້ກິນໝາກມ່ວງຢັດໂບກນີ້ ປ້າ ເຈົ້າ ເກີດບໍ່ທັນເດ້ນີ້ ມັນຕ້ອງຢັດໂບກເດ້ພີ່ນ້ອງເອີຍເນາະ. ໂດຍ. ເອີ້ນໝາກມ່ວງຢັດໂບກ ປາຜ່າແລ້ວເອົາໃນມັນອອກ ແລ້ວກໍຂູດໃສ່. ໂດຍ. ສົ້ມໆ ຫວານໆ ບັດນີ້ ແຊບເຊີຍ. ຕົວນີ້ນະ ໄຟອັນຊິໄປໃສ່ຫັ້ນບໍ່? ໂດຍ. ແຕ່ວ່າຍັງບໍ່ໄດ້ຕໍ່ ຍັງບໍ່ໄດ້ເຮັດຫຍັງຈ້ຳ ມີແຕ່ວ່າໄຟຫຍ້າກ່ອນ. ໂດຍ. ໄຟໄວ້ເດ້ ແລ້ວ. ໂດຍ ໄຟໄວ້ກ່ອນເນາະ. ປະມານ 3 ຊົ່ວໂມງຊິແລ້ວ ເບິ່ງແລ້ວ ເບິ່ງການໄຟນີ້ພີ່ນ້ອງເອີຍ ເພາະວ່າມັນຕ້ອງໄວກວ່ານີ້ ຖ້າເຂົາໄຟປັບປັບ ປັບປັບ ປັບປັບ ຫຍໍ້ດຶງຮູດ ປູດລົງ ປັບ ດຶງຮູດ. ຄັ້ງແລກ. ຄັ້ງແລກຊ່ຳບໍ່ນີ້ນະ ບໍ່ເຄີຍໄຟຈັກເທື່ອ ຕັ້ງແຕ່ເກີດ. ໂອ້ ກໍຄິດວ່າອັນເຄີຍໄຟແລ້ວນີ້. ໄຟແລກ ແລ້ວກໍຄັ້ງແລກ. ໂດຍ. ເນາະ ບໍ່ແມ່ນວ່າເຄີຍເຮັດມາກ່ອນ. ຈັ່ງພໍເນາະ ແຕ່ວ່າບ່າວບຸນນະ ໂອ້ ຫຼາຍປີແລ້ວເດ້ເນາະ ຕັ້ງແຕ່ຄາວຢູ່ກັບພໍ່ກັບແມ່ໄດ້ເຮັດຢູ່ ເພາະວ່າໄຟຫຍ້າໃສ່ຖຽງເດ້. ໂດຍ. ດຽວນີ້ນະບໍ່ໄດ້ໄຟລະ ມັນບໍ່ມີຫຍ້າແດ່ເນາະ. ສ່ວນຫຼາຍກໍພາກັນໃຊ້ສັງກະສີເນາະ ມັນສະດວກສະບາຍເດ້. ໂດຍ. ເຮົາພໍມີເງິນຊື້ແດ່ເນາະ ຕອນນັ້ນ ໂອ້ ຕ້ອງໄປຫາກ່ຽວຫຍ້ານີ້ ຫາບມາພີ່ນ້ອງເອີຍເນາະ ໄຟຫຍ້າ. ຕອນນີ້ ອັນນີ້ມັນແບບໃດ? ມັນບໍ່ຄືຕອກບໍ່ຢູ່ ມັນຢາກເຍາະ. ມັນຄືປໍ. ມັນບໍ່ຄືໃດ ມັນຢາກອັນວ່າເຍາະ ເວລາເຮົາດຶງ ບໍ່ຄັກປານໃດເນາະ. ແຕ່ວ່າເຫັນເພິ່ນໄຟຂາຍນະ ເພິ່ນເອົາອັນນີ້ເຊືອກຟາງນີ້ແຫຼະ ແຕ່ວ່າເພິ່ນໜ້າຈະຖະໜັດເນາະ. ໜ້າຈະມີວິທີດີກວ່ານີ້ນະ. ໂດຍ. ອັນນີ້ມັນເປັນຈັບມ້ວນອຸ້ມລຸ່ມ ລຸ່ມໄປລຸ່ມມາຢູ່. ຍັງບໍ່ມີໃຜເຂົ້າມາບໍ່ມື້ນີ້? ມີເທົ່ານີ້ບໍ່? ໂດຍ. ໂອ້ຍ. ບໍ່ໄລ່ກັບລຸງເພີ່ມອອກເລີຍ. ມາແລ້ວ. ມາແລ້ວ. ອໍ. ແຕ່ຍັງບໍ່ທັນໄດ້ຖ່າຍດອກ ມາພ້ອມກັນເລີຍ. ລຸງເຮີມ ມາໄລ່ ເອົາລາວອອກແລ້ວ. ໂອ້ ລາວມາແຕ່ເຊົ້າບໍ່? ມາພ້ອມກັນກັບເຂົາ. ຮະ? ມາພ້ອມກັນກັບເຂົາບ່າວຍາວນີ້ນະ ຫຼາຍຄົນພຸ້ນນະ. ອ້າວ ເພິ່ນໄດ້ໄປກ່ອນ. ໂດຍ. ຫ້ອງນ້ຳຫ້ອງໃນກໍມີແຕ່ວ່າລໍຖ້າເນາະ ຊ່າງຍາວເພິ່ນແລ້ວ ແລ້ວຊິໄດ້ມາດຳເນີນການຢູ່ພີ້ຕໍ່ເນາະ. ໂດຍ. ລາວເຮັດກໍບໍ່ເຫິງດອກເນາະ. ໂດຍ. ຜູ້ດຽວເນາະ ລາວກໍຊິເອົາເມຍລາວນະມາຊ່ອຍ ແຕ່ອຸປະກອນນີ້ຊື້ມາຄົບໝົດແລ້ວເນາະ. ໂດຍ. ຊາຍເນາະ ແຮ່ມີແລ້ວບໍ່? ເອົາມາແລ້ວ. ມີແລ້ວ. ອໍ ແຮ່ກໍມາແລ້ວເນາະ ຊາຍກໍມາແລ້ວ ບລັອກຍັງຄົບບໍ່ລະ ປູນເນາະ. ໂດຍ. ປູນບໍ່ ອັນປົກໄວ້ນະ? ແມ່ນແຫຼະ. ອໍ ຈັກເປົາປູນ? 15. 15. ໂດຍ. ນີ້ວ່າຖ້າແຕ່ຊ່າງ. ຖ້າແຕ່ຊ່າງ ລໍຊ່າງວ່າງເນາະ. ໂດຍ. ຊ່າງບໍ່ວ່າງກໍແມ່ນໄວ້ນີ້ແຫຼະພີ່ນ້ອງເອີຍ. ຊ່າງອື່ນເພິ່ນບັດເອົາແພງເນາະ. ໂດຍ. ອໍ ເພິ່ນເຂົ້າມາເບິ່ງບໍ່? ເພິ່ນເຂົ້າມາເບິ່ງແລ້ວເພິ່ນເວົ້າແພງໂພດເນາະ. ໂດຍ. ເຮົາກໍຖ້າເອົາຜູ້ທີ່ມັນຖືກຫັ້ນແຫຼະ ເພາະວ່າເຮົາບໍ່ມີງົບຫຼາຍປານນັ້ນ ເຖິງແມ້ວ່າມີ ເຮົາກໍ ເສຍດາຍເງິນ ເສຍດາຍເງິນເອົາໄວ້ເຮັດແນວອື່ນແດ່ເນາະ ເພາະວ່າຊ່າງທີ່ວ່າເພິ່ນເອົາຖືກ ເພິ່ນກະລໍແຕ່ວ່າເພິ່ນແລ້ວຊື່ໆນະເນາະ. ບາງຄົນເພິ່ນຄິດວ່າເຮົາມີເງິນເດ້ ເພິ່ນເວົ້າເອົາແພງ. ໂດຍ. ເນາະ ສ່ວນຫຼາຍນີ້ເພິ່ນຮູ້ວ່າເຮົາມາຈັ່ງຊີ້ນີ້ ແຮງເວົ້າແພງເນາະ. ແຕ່ຈິງແລ້ວເຮົາກໍລວບລວມກັນຄົນລະເລັກຄົນລະໜ້ອຍ ເພື່ອຊິເກີດໄດ້ແຕ່ລະຢ່າງເນາະ ສົມທົບກັນ. ຄັນບໍ່ສົມທົບກັນມັນກະບໍ່ໄດ້ພີ່ນ້ອງເນາະ. ໂດຍ. ເອົາ ຫົດໆເນາະ ເພາະວ່າຫຍ້ານີ້ມັນແຫ້ງແລ້ວມັນຊິກອບ. ໂດຍ. ຕ້ອງຫົດນ້ຳ ຄຳລົມນີ້ແຮງແຫ້ງໄວ ຫຍ້ານີ້. ເຮີ້ຍ ບໍ່ໄດ້ໄປຫາຊ່ອນປູຊ່ອນປາອີກບໍ່? ບໍ່ໄດ້ໄປ. ຄືວ່າມີປາລ້ຽງນຳບໍ່ມື້ນະ? ມີ. ປາໃຜປ່ອຍຊະ? ເອົ້າ ແມ່ປ່ອຍ. ອໍ ແຕ່ວ່າບໍ່ຫຼາຍເນາະ. ໂດຍ. ເບິດແລ້ວຈັກບໍ່? ຮະ? ຍັງຢູ່. ໂດຍ. ມີແຫຕຶກບໍ່? ບໍ່ມີ. ຕຶກນີ້ມັນຖືກຢູ່ບໍ່? ຖືກ. ໃຫ້ຢືມແຫບໍ່ເນາະ? ຕຶກນີ້ພີ່ນ້ອງເອີຍ. ເອົາ ມື້ໜ້າມື້ໃນ ຫວັງວ່າຊິໄດ້ກິນນຳໝູ່ຄູ່ຢູ່ເດ້ພີ່ນ້ອງເນາະ. ໂດຍ. ເຫັນແຕ່ໝູ່ຄູ່ມາຕຶກຍາມໃດກໍໄດ້. ໃສ່ສົ້ມໝູແດງ. ຮະ? ອ້າຍບໍ່ມາກໍໄດ້ກິນ. ມັນບໍ່ໄດ້ມານີ້ແຫຼະເນາະ. ສ່ວນຫຼາຍກໍຢູ່ເຊໂປນພີ່ນ້ອງເອີຍ. ນີ້ກໍອີກຈັກ 3-4 ມື້ກໍໄປອີກລະເນາະ. ຍັງມີວຽກຄ້າງຢູ່ພີ່ນ້ອງ ຢູ່ພຸ້ນກໍໄດ້. ມາພັກກ່ອນພີ່ນ້ອງເອີຍ. ຢູ່ຫຼາຍ ຄ່າຫ້ອງຄ່າຫໍນະ ເອົາໄດ້ເທື່ອລະ 2-3 ລ້ານ ໄປແຕ່ລະຮອບ ສະເພາະຄ່າຫ້ອງນະ. ມັນແພງ. ບໍ່ແລ້ວງ່າຍດອກໂຕນີ້ນະເນາະ. ເຮີ້ຍເນາະ ເອົາ ບ່າວບຸນກໍມາຢ້ຽມມາຢາມເນາະ ມານີ້ແຫຼະພີ່ນ້ອງເອີຍເນາະ. ເບິ່ງທາງນ້ອງນ້ອຍເພິ່ນ ເລື່ອງຫ້ອງນ້ຳໃນກໍຍັງຄ້າງຄາຢູ່ເນາະ ທາງຊ່າງເພິ່ນຍັງບໍ່ວ່າງ ດຽວເພິ່ນວ່າງມື້ໃດເພິ່ນຈັ່ງຊິມາດຳເນີນການໃຫ້. ມີແຕ່ວ່າແລ່ນເຂົ້າປ່າກ່ອນເນາະ ຊ່ວງຕອນຄືນກໍຊິຢູ່ໃກ້ແດ່ເນາະ ຕອນເວັນນີ້ຊິໄປໄກແດ່ເນາະ. ໂດຍ. ແຖວກາງຄືນນີ້ຊິຫາຢູ່ແຖວນີ້ແຫຼະ. ຕອນເວັນນີ້ຊິອອກໄປໜ້ອຍໜຶ່ງເນາະ. ໂດຍ. ເອົາ ອົດເອົາ ຈັກໜ້ອຍກໍໄດ້ໃຊ້ລະເນາະ ຫ້ອງນ້ຳຫ້ອງໃນ. ຮ້ອນອົບເອົ້າມື້ນີ້ພີ່ນ້ອງເອີຍ ເລີ່ມແລ້ວນີ້ ໃກ້ຊິເລີ່ມຮ້ອນເຕັມລະບົບແລ້ວນີ້. ໂດຍ. ເດືອນນີ້ກໍເດືອນ 2 ເນາະ ເດືອນລາວນີ້ເດືອນ 3 ບໍ່? ເດືອນ 3 ເນາະ. ຈັກໜ້ອຍກໍເດືອນ 4 ພີ່ນ້ອງເອີຍ ເດືອນ 4 ນີ້ອີກແລ້ວ ງານແຕ່ງດອງຕຸ້ມຕັ້ມຕຸ້ມຕັ້ມອີກແລ້ວນີ້. ບໍ່ໄດ້ເຫິງເດ້ນີ້ເນາະ. ໂດຍ. ຮ້ອນ ຮ້ອນ ຮ້ອນ. ທັງພໍ່ເຈົ້າໄປໃສຊະມື້ນີ້? ຢູ່ບ້ານ. ຢູ່ບ້ານ. ໂດຍ. ຢູ່ກັບແມ່ເນາະ. ໂດຍ. ລາວບໍ່ໄດ້ໄປຫາກົບຫາຂຽດບໍ່? ບໍ່. ບໍ່ໄປຊ້ຳ. ຢ້ານແຂກມາເອົາລູກສາວລາວໄປລະ. ຫຶ? ຢ້ານແຂກ ເອີຍ. ຢ້ານແຂກມາເອົາລູກສາວລາວໄປ. ໂດຍ. ເອົ້າ ຊ່າງວ່າແທ້ບາດນີ້ ລາວເວົ້າບໍ່? ບໍ່ເລີຍ. ລາວຢ້ານໃຜມາເອົາ? ເວົ້າໄປຊື່ເລີຍ. ເນາະ. ເນຍເນາະ ຢູ່ລະຫວ່າງຕອນເວັນກໍໄພຫຍ້າໄປເລື້ອຍໆ ຕອນແລງກໍຫົດໝາກໝູ່ເນາະ. ອອກດອກອອກຫຍັງແລ້ວບໍ່? ອອກແລ້ວ. ພຸ້ນແຫຼະ ເດືອນໜ້າຊິໄດ້ກິນເນາະ. ຍັງແນມໄປຍັງບໍ່ເຫັນແບບວ່າຂຽວຂຶ້ນຢູ່. ໂອ້ ແນມໄປເຫັນແຕ່ແສງໄຟຂີ້ກະປອມພີ່ນ້ອງ. ຍິບຍັບຍິບຍັບຢູ່. ໄປຊະເນາະ ບ່າວບຸນກໍຊິອອກໄດ້ແລ້ວບາດນີ້ ຮ້ອນເດ້ ຫາ ແດດກໍແດດ ເລີຍ ແດດເດ້ພີ່ນ້ອງເອີຍເນາະ. ໂດຍ. ມີຫຍັງມາຕ້ອນ ມີແຕ່ຂະໜົມຄືເກົ່າເນາະ ເພິ່ນມັກກິນຂະໜົມພີ່ນ້ອງເອີຍ. ພຸ້ນລະ ຢູ່ໃນລົດພຸ້ນລະ ດຽວຈັ່ງໄປເອົາເນາະ. ໂດຍ. ກິນຂະໜົມຈົນຕຸ້ຍພີ່ນ້ອງເອີຍເນາະ ໜ້າເບະອອກເບະອອກເນາະ. ຂະໜົມເດ້ ແຕ່ບ່າວບຸນບໍ່ຄ່ອຍກິນປານໃດພີ່ນ້ອງເອີຍ ຂະໜົມມັນຫວານເນາະ ກິນແຕ່ໂຕບໍ່ຫວານນະ ແລ້ວຄຳບໍ່ຢາກເຂົ້າແຮງໆ ຊິບໍ່ກິນນະພີ່ນ້ອງເອີຍ. ໄປຊະພີ່ນ້ອງ ຈັ່ງໃດກະລ່ຳລາແລ້ວ ໃຫ້ທາງນ້ອງເພິ່ນໄພຫຍ້າໄປເລື້ອຍໆເນາະ ປະມານ 5 ໂມງແລງໄພນີ້ນະ ເພື່ອຊິແລ້ວ. ເອົາ ຈັ່ງໃດກໍພົບເຈີກັນໃໝ່ເດີພີ່ນ້ອງເອີຍເນາະ. ໄປ ສະບາຍດີເດີ ໄປ ໄປເນາະ ນ້ອງເພິ່ນອັນນ່າ ໄພຫຍ້າພີ່ນ້ອງ. ໂອ້ໂກ ໂອ້ຍ ມັນແຂງມັນຂາແລ້ວພີ່ນ້ອງເອີຍ. ເນາະ ໄພໄປເລື້ອຍໆ ຮ້ອນ. ເອົາ ໄປໆ ຊະພີ່ນ້ອງ ພົບເຈີກັນໃໝ່ເນາະ. ສະບາຍດີເດີ ບາຍບາຍ.